ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊຸດຊີຣີຄຳຖາມ, ຄຳຖາມທີ່ມັກຖືກຖາມຫຼາຍທີ່ສຸດ. ຫົວຂໍ້ຂອງພວກເຮົາໃນມື້ນີ້ແມ່ນ ເປັນຫຍັງພະເຢຊູຈຶ່ງຖືກຂຶງທີ່ໄມ້ກາງເຂນ? ຂ້າພະເຈົ້າຢາກໃຫ້ທ່ານເຫັນພາບນີ້. ຍ້ອນໄປໃນອະດີດ, ພະເຈົ້າໄດ້ດີດນິ້ວອັນສັກສິດຂອງພະອົງ ແລະ ກ່າວຄຳສັບຕ່າງໆ ແລະ ທະດາ ໂລກ ແລະ ມະນຸດກໍໄດ້ເກີດມີຂຶ້ນມາ. ພວກເຮົາເປັນຄືກັບຫຸ່ນພິເສດຂອງພະເຈົ້າ, ຖືກສ້າງຂຶ້ນມາຕາມພະລັກສະນະຂອງພະອົງເອງ. ທຸກສິ່ງທຸກຢ່າງມັນດີເລີດ, ຈົນໃນທີ່ສຸດມະນຸດເຮົາກໍໄດ້ສ້າງຄວາມວຸ່ນວາຍຂຶ້ນມາ. ພວກເຮົາໄດ້ເຮັດບາບ, ທຳລາຍຄຳສັ່ງທີ່ສົມບູນແບບນັ້ນຂອງພະເຈົ້າ ແລະ ຕັດຄວາມສຳພັນຂອງພວກເຮົາກັບພະເຈົ້າ. ທັນໃດນັ້ນ, ການເຊື່ອມຕໍ່ຂອງພວກເຮົາກັບພະເຈົ້າກໍຂາດຫາຍໄປ, ຄືກັບການເຊື່ອມໄວຟາຍໃນເຂດທີ່ບໍ່ມີສັນຍານ. ພວກເຮົາລອງພະຍາຍາມແກ້ໄຂທຸກວິຖີທາງ, ເຊັ່ນ ການເຮັດສະມາທິ, ການເຮັດດີ, ການເຮັດຕາມປຶ້ມທຳມະ ແລະ ວິທີອື່ນໆອີກຫຼາຍໆຢ່າງ. ແຕ່ບໍ່ມີອັນໃດແກ້ໄຂບັນຫາໄດ້ຢ່າງແທ້ຈິງ. ພະເຈົ້າໄດ້ເຫັນໂລກນັບມື້ນັບເສື່ອມໂຊມລົງ ແລະ ມັນກໍເຮັດໃຫ້ພະອົງເຈັບປວດ. ດັ່ງນັ້ນ, ພະອົງຈຶ່ງໄດ້ເຮັດສິ່ງທີ່ພິເສດບາງຢ່າງ. ພະເຈົ້າໄດ້ສົ່ງພະບຸດອົງດຽວຂອງພະອົງ ຫຼື ລູກຄົນດຽວຂອງພະອົງລົງມາໃນໂລກ ທີ່ມີຊື່ວ່າພະເຢຊູ ລົງມາເປັນມະນຸດຄືກັນກັບພວກເຮົາທຸກໆຄົນ. ແຕ່ນີ້ແມ່ນຂ່າວດີ, ພະເຢຊູບໍ່ໄດ້ລົງມາໃນໂລກນີ້ຊື່ໆ. ພະເຢຊູໄດ້ມາເຮັດພາລະກິດ, ເປັນພາລະກິດໃນການຮັບໂທດສຳລັບສິ່ງຜິດໆທັງໝົດທີ່ພວກເຮົາໄດ້ເຮັດ ໂດຍການຕາຍທີ່ເທິງໄມ້ກາງເຂນ. ພະເຈົ້າໄດ້ບອກພວກເຮົາວ່າ, ເຮົາຮັກພວກເຈົ້າຫຼາຍ, ຈົນຍອມໃຫ້ທຸກສິ່ງທຸກຢ່າງເພື່ອຟື້ນຟູຄວາມສຳພັນຂອງພວກເຮົາ. ແລະ ນັ້ນກໍເປັນເຫດຜົນວ່າເປັນຫຍັງພະເຢຊູຈຶ່ງໄດ້ຖືກຂຶງໄວ້ທີ່ໄມ້ກາງເຂນ. ມັນບໍ່ໄດ້ເປັນພຽງເຫດການທີ່ໂສກເສົ້າເທົ່ານັ້ນ, ແຕ່ມັນຍັງເປັນການເສຍສະຫຼະອັນສູງສົ່ງທີ່ໄດ້ສະແດງໃຫ້ພວກເຮົາເຫັນວ່າພະເຈົ້າຮັກພວກເຮົາຫຼາຍພຽງໃດ. ດັ່ງທີ່ມີຂຽນໄວ້ໃນພະຄຳພີວ່າ, ພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈຶ່ງໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ຂ້າພະເຈົ້າຫວັງວ່າຄຳອະທິບາຍນີ້ຈະຊ່ວຍໃຫ້ທ່ານເຂົ້າໃຈວ່າເປັນຫຍັງພະເຢຊູຈຶ່ງໄດ້ຖືກຂຶງໄວ້ທີ່ໄມ້ກາງເຂນ. ແລະ ນີ້ແມ່ນຄວາມຈິງຂອງຂ່າວປະເສີດ. ຂອບໃຈທີ່ຮັບຊົມ. ຖ້າທ່ານມີຄຳຖາມເພີ່ມເຕີມ, ທ່ານສາມາດສະແດງຄວາມຄິດເຫັນຂອງທ່ານລົງຂ້າງລຸ່ມນີ້ໄດ້.